ດ່ວນ, ສະໜາມບິນໃນລາວກຽມຕ້ານການແຜ່ລະບາດໄວຣັສ. ແຈ້ງການດ່ວນ, ທຸກສະໜາມບິນໃນລາວກຽມຕ້ານການແຜ່ລະບາດຂອງໄວຣັສສາຍພັນໃໝ່. ດັ່ງທີ່ຫຼາຍໆທ່ານຮູ້ແລ້ວວ່າ ປັດຈຸບັນນີ້ ສປ ຈີນ ເປັນປະເທດທີ່ມີການລະບາດຂອງພະຍາດອັກເສບປອດທີ່ເກີດຈາກເຊື້ອຈຸລະໂລກສາຍພັນໃໝ່ Novel Coronavirus ເຊິ່ງມີຈຸດເລີ່ມຕົ້ນຢູ່ເມືອງອູຮັນ ແຂວງຫູເປີຍ. ເຊິ່ງຊ່ຽວຊານຈາກ CDC ຈີນ ໄດ້ຢັ້ງຢືນວ່າ ເຊື້ອທີ່ເປັນສາເຫດຂອງພະຍາດດັ່ງກ່າວ ຈັດຢູ່ໃນຄອບຄົວຈຸລະໂລກ, ເຊິ່ງອາການຂອງພະຍາດນີ້ລວມມີໄຂ້, ໄອ, ເຈັບຄໍ ແລະ ຫາຍໃຈຍາກ, ເຊິ່ງພະຍາດດັ່ງກ່າວສາມາດຕິດຕໍ່ໂດຍກົງຈາກຄົນຫາຄົນ ດ້ວຍການສຳຜັດໄອຈາມຈາກຄົນ ແລະ ສັດທີ່ຕິດເຊື້ອ. ຖ້າຫາກຄົນເຈັບບໍ່ໄປພົບແພດແຕ່ຫົວທີ, ອາການອາດຈະຮຸນແຮງ ເຮັດໃຫ້ຄົນເຈັບເສຍຊີວິດໄດ້. ສະນັ້ນ, ເພື່ອເປັນການສະກັດກັ້ນບໍ່ໃຫ້ເຊື້ອພະຍາດດັ່ງກ່າວແຜ່ລາມເຂົ້າສູ່ ສປປ ລາວ, ເຈົ້າໜ້າທີ່ກະຊວງສາທາລະນະສຸກກໍໄດ້ມີການອອກແຈ້ງການເຕືອນປະຊາຊົນເຝົ້າລະວັງຢ່າງໃກ້ຊິດ ເຊັ່ນດຽວກັນກັບກອງສະໜາມບິນລາວ. ກະຊວງໂຍທາທິການ ແລະ ຂົນສົ່ງ ແຈ້ງການດ່ວນສະບັບເລກທີ 0211/ກສລ ລົງວັນທີ 23 ມັງກອນ 2019 ເຖິງສະໜາມບິນສາກົນວັດໄຕ, ສະໜາມບິນຫຼວງພະບາງ, ສະໜາມບິນສາກົນສະຫວັນນະເຂດ, ສະໜາມບິນສາກົນປາກເຊ ແລະ ບໍລິສັດຍີ່ປຸ່ນບໍລິການອາຄານສະໜາມບິນຈຳກັດ ເລື່ອງການຄວບຄຸມພະຍາດອັກເສບປອດ ເຊື້ອຈຸລະໂລກສາຍພັນໃໝ່ Novel Coronavirus CoV ຢູ່ດ່ານສະໜາມບິນສາກົນ ສປປ ລາວ. ໂດຍອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 6313/ຍທຂ ລົງວັນທີ 26 ມີນາ 2018 ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງກອງສະໜາມບິນລາວ. ອີງຕາມການແຈ້ງການຂອງກະຊວງສາທາລະນະສຸກ ສະບັບເລກທີ 30/ຫກ ລົງວັນທີ 20 ມັງກອນ 2020 ກ່ຽວກັບການຄວບຄຸມພະຍາດອັກເສບປອດ ເຊື້ອຈຸລະໂລກສາຍພັນໃໝ່ ແລະ ອີງຕາມການເຫັນດີເປັນເອກະພາບຂອງຄະນະກອງດັ່ງກ່າວ, ກອງສະໜາມບິນລາວຂໍແຈ້ງມາຍັງບັນດາທ່ານຊາບໃນການຄວບຄຸມພະຍາດເຊື້ອຈຸລະໂລກສາຍພັນໃໝ່ ເຫັນດີໃຫ້ປະຕິບັດດັ່ງນີ້. ໃຫ້ບັນດາທ່ານຫົວໜ້າສະໜາມບິນສາກົນຮ່ວມມືກັບກະຊວງສາທາລະນະສຸກ ຕິດຕັ້ງອຸປະກອນກວດກາພະຍາດອັກເສບປອດ ເຊື້ອຈຸລະໂລກສາຍພັນໃໝ່ຢູ່ປະຕູທາງເຂົ້າ ດ້ານໜ້າຕຳຫຼວດກວດຄົນເຂົ້າເມືອງ ເພື່ອກວດກາພະຍາດດັ່ງກ່າວຢ່າງເຂັ້ມງວດ. ຖ້າຄະນະການແພດກວດກາພົບເຫັນເຊື້ອໄວຣັສກັບຜູ້ໂດຍສານຂາເຂົ້າ, ໃຫ້ແຈ້ງ ຕມ ປະຈຳສະໜາມບິນດ່ວນ. ເພື່ອປະຕິບັດຕາມລະບຽບການ, ອາດຈະສົ່ງກັບຄືນປະເທດພ້ອມກັບສາຍການບິນດັ່ງກ່າວເລີຍ. ໃຫ້ແຕ່ລະສະໜາມບິນສາກົນ ແລະ ບໍລິສັດລາວ-ຍີ່ປຸ່ນ ຈັດຊື້ແພອັດປາກໃຫ້ພະນັກງານທີ່ປະຕິບັດໜ້າທີ່ບໍລິການຜູ້ໂດຍສານຢູ່ສະໜາມບິນສາກົນໂດຍດ່ວນ ແລະ ທົ່ວເຖິງ. ໃຫ້ຈັດວາງອ່າງລ້າງມື ໂດຍນຳໃຊ້ນ້ຳຢາລ້າງມື ແລະ ເຈ້ຍເຊັດມື ໃຫ້ໂດຍສານຂາເຂົ້າ ແລະ ຈຸດໃດໜຶ່ງ ສຳລັບພະນັກງານຂອງຕົນ ເພື່ອທຳຄວາມສະອາດ ແລະ ໃຫ້ລາຍງານສະພາບທີ່ເກີດຂຶ້ນໃຫ້ກອງສະໜາມບິນລາວຊາບໂດຍດ່ວນທີ່ສຸດ. ດັ່ງນັ້ນ ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ປະຕິບັດຕາມແຈ້ງການຢ່າງເຂັ້ມງວດ. ທີ່ມາຂ່າວ Today.